ນີ້ຂ້າພະເຈົ້າຈະມາແກ້ໄຂກ່ຽວກັບການນຳໃຊ້ເລກໜ້າຂອງ Word ຫຼື Excel ເນາະ ທີ່ມີບັນຫາ ໂດຍສະເພາະແມ່ນບັນຫາໃນການໃຊ້ເລກໜ້າເນາະ ເຊິ່ງວ່າເມື່ອເຮົາຈະໃຊ້ເລກໜ້າແລ້ວ ມັນບໍ່ເປັນຕົວເລກເນາະ ເຮົາຈະແກ້ໄຂຈັ່ງໃດ? ເບື້ອງຕົ້ນໃຫ້ເປີດໄຟລ໌ທີ່ເຮົາຕ້ອງການເຮັດເລກໜ້າຂຶ້ນມາເນາະ ເຊິ່ງໄຟລ໌ຂອງຂ້າພະເຈົ້າກໍຄືໄຟລ໌ເພງ A Thousand Years ທີ່ຂ້າພະເຈົ້າໄດ້ແປໄວ້ແລ້ວ. ມາເປີດມາປຶບ ໃຫ້ໄປເຂົ້າ Insert ເນາະ ຫຼັງຈາກເຂົ້າ Insert ແລ້ວ ໃຫ້ມາທີ່ Page Number ເລືອກເອົາລະຫວ່າງຊິເອົາ Top ຫຼື Bottom ເນາະ ຂ້າພະເຈົ້າຈະເອົາ Bottom ເນາະ ຄລິກໃສ່ຄຳວ່າ ເອົາຕົວໃດ ເລືອກເອົາຕົວໃດກໍໄດ້ເນາະ ຂ້າພະເຈົ້າເອົາຕົວນີ້ ປຶບ ນີ້ມັນຈະຂຶ້ນມາມີບັນຫາກ່ອນ ແນວນີ້ເນາະ ມັນບໍ່ເປັນຕົວເລກ ວິທີແກ້ໄຂມັນກະງ່າຍໆເນາະ ກໍຄືໃຫ້ເຮົາກົດ Alternate ພ້ອມດ້ວຍ F9 ເນາະ ມັນກໍຈະກາຍເປັນເລກທີ່ທັນທີເນາະ. ອັນນີ້ຄືວິທີແກ້ໄຂໃນເວລາທີ່ Page Number ຂອງເຮົາ ກໍຄືວ່າເລກໜ້ານີ້ມັນບໍ່ເປັນຕົວເລກເນາະ ໃຫ້ໃຊ້ Alternate ຕາມດ້ວຍ ກົດ Alternate ຈຶ້ງໄວ້ ແລ້ວຕາມດ້ວຍ F9 ເນາະ ອັນນີ້ກໍສາມາດເປັນຕົວເລກໄດ້ແລ້ວເນາະ ກໍເຂົ້າໃຈ.